ຢູ່ກັບໃຜແມ່ເຖົ້າ? ໂອ້ ຢູ່ກັບພໍ່ເຖົ້າສອງຄົນເລີຍ. ລູກຫຼານເດ້? ລູກໃພ້ກໍຢູ່ນຳກັນ. ໂອ້ ຫາກິນຫາຢູ່ໄດ້ແມ່ເຖົ້າຄູ່ມື້ນີ້. ເຂົາມາຂາຍໄດ້ຊື້ກິນ. ຢ້ານມາຫາກົບຫາຂຽດບໍ່ໄດ້ຫາເນາະ. ສຸກສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ. ອັນນີ້ເຮົາຊິພາພີ່ນ້ອງໄປເບິ່ງບັນຍາກາດເນາະ ທາງບ້ານນາທຸນາຕອນ. ເຮົາຊິໄປບ້ານນາທຸພີ່ນ້ອງ ໃຫ້ໄປເບິ່ງນຳກັນ. ຂໍໂທດຂໍອະໄພເນາະ ຄໍແຫບຈັກໜ້ອຍ ເປັນໄຂ້ພີ່ນ້ອງ ເປັນໄຂ້ມື້ໜຶ່ງ. ອາກາດໜາວໆເນາະ ລົມແຮງ. ມື້ນີ້ຄືວ່າຮູ້ສຶກຈະໄຄແດ່ເນາະ ມັນຍັງມີແດດ. ເຮົາເປັນໄຂ້ ບໍ່ໄດ້ອາບນ້ຳມື້ໜຶ່ງພີ່ນ້ອງ ຄໍແຫ້ງວ່າຊະ. ມັນກໍເປັນແບບຊຶມໆ ກໍບໍ່ພໍໜັກ ແບບມັນບໍ່ມ່ວນເນາະ. ໃຫ້ຮັກສາຮ່າງກາຍນີ້ເດີພີ່ນ້ອງ ອາກາດຂອງເຮົາມັນຈະປ່ຽນແປງກັນເນາະ ຈັກໜ້ອຍຮ້ອນ ຈັກໜ້ອຍໜາວ ເຮົາປັບໂຕນຳບໍ່ທັນ. ເອົາໄປເບິ່ງນຳກັນເລີຍພີ່ນ້ອງ. ຍາມນີ້ຄົນກໍບໍ່ຢູ່ເຮືອນພີ່ນ້ອງ ເພາະວ່າເຂົາໄປທາງໄຮ່ທາງສວນ ເຂົາຊິໄປທາງສວນເຮັດມັນສ່ວນຫຼາຍເນາະ ເຮັດມັນຕົ້ນ. ນີ້ຮອດບ້ານນາທອນ ຮອດໂຮງຮຽນພີ່ນ້ອງ ເຮົາກໍຊິໄດ້ແວ່ເຂົ້າບ້ານນາທຸເນາະ. ສ່ວນຫຼາຍຍາມນີ້ເຂົາກໍບໍ່ຢູ່ເຮືອນພີ່ນ້ອງ ເຫັນບໍ່ ເຮືອນຫຼັງນີ້ເນາະ ກໍບໍ່ມີໃຜຢູ່ ເຫຼືອແຕ່ເຮືອນໄວ້ເນາະ. ເພິ່ນຊິຢູ່ນອກໝູ່ເຮືອນຫຼັງນີ້ ຢູ່ນອກໝູ່. ເຮົາກໍມາຮອດບ້ານນາທຸເນາະ ບໍ່ມີໃຜຢູ່ເຮືອນພີ່ນ້ອງ ຍາມນີ້ ໃຜກໍບໍ່ໄດ້ຢູ່ ເຫັນບໍ່ ມີແຕ່ເຮືອນ. ສ່ວນຫຼາຍເຂົາກໍອອກໄປຫາຂຸດມັນເນາະ ເຫຼືອແຕ່ຜູ້ເຖົ້າມັນຊິຢູ່. ຫາກິນຫາຢູ່ໄດ້ແມ່ເຖົ້າຄູ່ມື້. ເຂົາມາຂາຍໄດ້ຊື້ກິນ. ຢ້ານມາຫາກົບຫາຂຽດບໍ່ໄດ້ຫາເນາະ. ທາງໄຮ່ທາງສວນໄດ້ຖາງກັນລະບໍ່? ມາຫາຫຼິ້ນເນາະ ຍາມນີ້. ມາຢ້ຽມມາຢາມກັນ. ແມ່ເຖົ້າເພິ່ນເປັນຫຍັງຫັ້ນນະ? ນອນຊື່ໆ. ນອນຊື່ໆ. ເມື່ອຍນັ່ງແອ່ນກັນເນາະ. ສ່ວນຫຼາຍມີແຕ່ຜູ້ເຖົ້າເນາະ ນັ່ງເນາະ. ຜູ້ໜຸ່ມໄປທາງໄຮ່ບໍ່? ຜູ້ໜຸ່ມໄປທາງໄຮ່ທາງສວນເນາະ. ນັ່ງຜິງໄຟ ກໍຄັກຄືກັນຫັ້ນແຫຼະ. ຢູ່ກັບໃຜແມ່ເຖົ້າ? ໂອ້ ຢູ່ກັບພໍ່ເຖົ້າສອງຄົນເລີຍ. ລູກຫຼານເດ້? ລູກໃພ້ກໍຢູ່ນຳກັນ. ໂອ້ ເຂົາໄປໃສໝົດ? ລູກເຕົ້າໄປໄຮ່ໄປສວນ. ໂອ້ ໂອ້ ເຮັດຮີດ. ໂອ້ ປູກມັນປູກຫຍັງທາງໄຮ່ຄືກັນບໍ່ແມ່ເຖົ້າ? ໄດ້ເຂົ້າຈັກສອບປີນີ້? ໄດ້ເຂົ້າຈັກສອບກໍປີນີ້? ເຈັດສອບ. ເອົ້າ ຄືໄດ້ໜ້ອຍແທ້ແມ່ເຖົ້າ? ສວນບໍ່ກວ້າງບໍ່ ຫຼືເຮັດໄຮ່ຫຼືເຮັດນາ? ເຮັດນາ. ນາບໍ່ກວ້າງ. ກຸ້ມບໍ່ກຸ້ມເລີຍເນາະແມ່ເຖົ້າເນາະ. ໂອ້ ເຮັດບໍ່ແຕກ. ເຂົ້າບໍ່ເປັນດອກປີນີ້ ໃຜກໍບໍ່ໄດ້ເຂົ້າ. ໂອ້ ຊື້ກິນແລ້ວເນາະແມ່ເຖົ້າບັດນີ້ເນາະ. ໝົດແລ້ວບໍ່ ຫຼືຍັງ ດຽວນີ້ໝົດລະ? ຍັງພໍໄດ້ກິນຢູ່. ປະມານເຈັດສອບນີ້ກຸ້ມຈັກເດືອນກິນແມ່ເຖົ້າ? ວ່າຈັກເດືອນກິນ? ໂອ້ ເດືອນ 7. ຄົນຈັກຄົນລວມໝົດໃນເຮືອນນີ້ແມ່ເຖົ້າ? ລູກໃພ້ຫັ້ນສາມ ລູກໃພ້ສາມ ຫຼືວ່າລູກຂອງລູກໃພ້? ລູກໃພ້ ອັນນີ້ລູກອັນນັ້ນນະ. ອໍ ລູກຂອງລູກໃພ້ຫັ້ນສາມຄົນ. ສາມ. ໂອ້ ເອົາຜົວອີກຜູ້ໜຶ່ງ. ໂອ້ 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 ໄດ້ເຂົ້າເຈັດສອບເນາະແມ່ເຖົ້າເນາະ. ໂອ້ ມັນກໍກຸ້ມຍາກແລ້ວເນາະແມ່ເຖົ້າເນາະ ເຂົ້າເຈັດສອບນີ້ກະ ຫາກິນຫາຢູ່ແນວໃດແມ່ເຖົ້າ? ໂອ້ ມີແຕ່ລູກເຕົ້າເນາະ ຫາກົບຫາຂຽດເນາະ. ໂອ້ ຢູ່ເນາະ ມີຫຍັງກໍກິນໄປເນາະແມ່ເຖົ້າເນາະ. ໂອ້ ບ້ານນະກໍກວ້າງເນາະແມ່ເຖົ້າ ວ່າບ້ານນີ້ກໍກວ້າງເນາະ ນາທູເຮົານີ້ເນາະ. ຖືວ່າບ້ານ ອັນນີ້ເປັນບ້ານເກົ່າເນາະ ນາທູເກົ່າ. ບ້ານເກົ່າອະ. ບ້ານໃໝ່ພຸ້ນແຫຼະ ຄຳເຕີຍ. ຄຳເຕີຍເນາະ ບ້ານຄຳເຕີຍ ບ້ານໃໝ່. ຖືວ່າຕັ້ງໄດ້ແຕ່ດົນໆແລ້ວເນາະແມ່ເຖົ້າ ແຕ່ບ້ານນີ້ ແຕ່ສະໄໝກ່ອນພຸ້ນລະເນາະ. ກວ້າງເຕີບເດ້ ເຮືອນຖີ່ໆຢູ່ເນາະ ຫຼັງຄາເຮືອນຖີ່ໆ. ສ່ວນຫຼາຍເຂົາກໍອອກໄຮ່ອອກນາໝົດເນາະ ຍາມນີ້ກໍເນາະ. ໄປນາໝົດ ໄປທາງໄຮ່ທາງສວນ. ປູກມັນເນາະ ສ່ວນຫຼາຍກໍປູກມັນ ເຮັດມັນກໍພໍໄດ້ຂາຍເນາະ ຊ່ວງນີ້ກໍ ມັນກໍເປັນລາຄາກັນຢູ່. ພໍ່ເຖົ້າເພິ່ນໄດ້ໄປໃສ ພໍ່ເຖົ້າເພິ່ນ? ອໍ ໄປກິນຮີດນັ້ນ. ໂອ້ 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 ປະເມຍ ປະເມຍ. ໃຜປະ? ໂອ້ ເອົາ ບ່ອນໄປກິນຮີດນີ້. ໂອ້ ອັນນີ້ໄດ້ມີຫຍັງແມ່ເຖົ້າ ອັນນີ້ຮ້ານບໍ່ ມີຫຍັງ ບ່ອນເຮັດກິນບໍ່? ນີ້ ບ່ອນນີ້ ອັນນີ້ນະ ນີ້ ປຸກໂຕບອັນນີ້ ບ່ອນເຮັດ ບໍ່ ເຮືອນອັນນີ້ ໂອ້ ບ່ອນຢູ່. ໂອ້ ໄວ້ເຄື່ອງ. ໂອ້ ຢູ່ກັນໄປເນາະແມ່ເຖົ້າເນາະ ໄດ້ເຂົ້າເຈັດສອບປີນີ້. ອັນນີ້ເຮືອນໃຜເນາະແມ່ເຖົ້າເນາະ. ບ້ານນາທູ ນາທູ. ເຮົາຊິໄດ້ກັບເດີແມ່ເຖົ້າເດີ ບັດນີ້ເດີ ກັບກ່ອນ ຂອບອົກຂອບໃຈຫຼາຍໆ. ກຽນເນາະ ຍັງດີຢູ່ເດ້ເນາະ. ໂອ້ ໂອ້ ມີງົວຖືວ່າໃຊ້ໄດ້ແລ້ວເດ້ນີ້ເນາະ. ໂອ້ ຍັງມີກຽນຢູ່ເນາະ. ອັນນີ້ກໍຫຼັງຈາກເຮົາເນາະ ໄປໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ ບ້ານນາທູ ຖືວ່າຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຄລິບໜ້າພົບກັນໃໝ່ ຂໍກ່າວວ່າສະບາຍດີພີ່ນ້ອງ ບາຍບາຍ.